ສະບາຍດີ FC ຂາຍໄກ່ຂະໜົມຫວານເນາະ ອາດຊິມາສົນທະນາເລື່ອງໄກ່ ອາດຈະມາເວົ້າເລື່ອງໂລກທີ່ເກີດຈາກໄກ່ເນາະ ເພິ່ນວ່າພະຍາດໄກ່ເນາະ ເປັນບັນຫາທີ່ຄົນມັກລ້ຽງໄກ່ຕີພົບເຫັນເນາະ. ໂລກທີໜຶ່ງ ໂລກອະຫິວາ ຫຼືວ່າໂລກຕາຍຫ່ານີ້ແຫຼະ ຖືວ່າປະສົບເຫັນຫຼາຍເນາະ ແລ້ວເກີດບັນຫາຫຼາຍ ເພາະວ່າຕາຍເທື່ອລະເທື່ອ ຕາຍຈຳນວນຫຼາຍເນາະ ມັນມີການຕິດເຊື້ອກັນ. ໂລກອະຫິວາຈະເກີດ ເຮັດໃຫ້ໄກ່ງ່ວງຊຶມ ເບື່ອອາຫານ ຂີ້ຂຽວຂີ້ຂາວ ກໍຕາຍເນາະ. ສອງ ໂລກບິດ ໂລກບິດນີ້ແມ່ນໂລກທີ່ເກີດຈາກຕິດເຊື້ອທາງເດີນອາຫານເນາະ ເຮັດໃຫ້ຈ່ອຍ ລີບ ອ່ອນແຮງ ຫຼືວ່າຂີ້ເປັນເລືອດ ແລ້ວກໍຕາຍເນາະ. ສາມ ໂລກຫຼອດລົມອັກເສບ ຫຼອດລົມອັກເສບນີ້ເປັນໂລກທາງເດີນຫາຍໃຈເນາະ ເຮັດໃຫ້ຫາຍໃຈຕິດໆຂັດໆ ມີຂີ້ມູກ ໄອຈາມ. ສີ່ ໂລກຝີດາດເນາະ ເປັນຕຸ່ມ ຫຼືວ່າເປັນແຜໃນໂຕໄກ່ເນາະ ໂລກຝີດາດ. ເອົ້າ ນີ້ເປັນໂລກທີ່ກ່າວມານີ້ເປັນໂລກທີ່ວ່າພົບເຫັນຫຼາຍເນາະ ແຕ່ວ່າຍັງມີໂລກອື່ນໆອີກ ທີ່ເກີດຈາກເຮັດໃຫ້ໄກ່ຕີປ່ວຍໂຊຕາຍເນາະ. ມີຫຍັງຝາກກົດໄລກົດແຊຂາຍໄກ່ຂະໜົມຫວານເດີ.